ອ້າຍໃຫຍ່ຣັດເຊຍຂະຫຍັບເອົາຍົນໃຫຍ່ທີ່ສຸດຂອງກອງທັບຣັດເຊຍບິນເຂົ້າມາຈອດທີ່ສະໜາມບິນວັດໄຕ, ເຮັດໃຫ້ກະແສສັງຄົມເກີດຄວາມຮືຮາວ່າມາຄັ້ງນີ້ຈະມີອີ່ຫຍັງມາເຊີໄພຣສ໌ໃຫ້ແກ່ປະຊາຊົນລາວຫຼືບໍ່? ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານດັ່ງສອງສາມມື້ທີ່ຜ່ານມາ ເຫັນເຄື່ອງບິນລຳຍັກທີ່ສຸດໃນກອງທັບຣັດເຊຍອີກລຳໜຶ່ງ ບິນລົງມາຈອດທີ່ສະໜາມບິນຂອງປະເທດລາວ ແລະ ມີທະຫານຣັດເຊຍລົງຈາກຍົນຄັນດັ່ງກ່າວ, ຈຶ່ງເກີດເປັນກະແສຮືຮາທົ່ວສັງຄົມອອນລາຍ, ບໍ່ວ່າຈະຢູ່ທັງໄທ, ລາວ ແລະ ກັບປະເທດອ້ອມຂ້າງ ຕ່າງກໍຈັບຕາເບິ່ງ ຈັບຕາມອງວ່າມັນຈະມີອີ່ຫຍັງເຊີໄພຣສ໌ຫຼືບໍ່. ການມາຄັ້ງນີ້ ເພາະວ່າມັນໃກ້ທີ່ຈະຮອດວັນຊາດທີ 2 ທັນວາ, ເຊິ່ງກອງທັບລາວກຳລັງດັກຊຸມຊ້ອມສວນສະໜາມ ເພື່ອຈະປະກາດສັກດາອີກຄັ້ງໜຶ່ງ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ຈາກຂ່າວຂອງໂທລະພາບກອງທັບ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປວ່າຣັດເຊຍມາລາວຄັ້ງນີ້ມາຈຸດປະສົງອັນໃດ. ໃຫ້ໄປຟັງຄລິບນີ້ແລ້ວຈຶ່ງມາວ່າກັນໃນຊ່ວງຕໍ່ໄປ. 2025 ນີ້ ໃນວັນທີ 9 ພະຈິກ 2025 ນີ້ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ມີພິທີເປີດການກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳປະຈຳປີ 2025 ຫາ 2026 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍ ເອລຊາດ ຕາລືບົບ ເອກອັກຄະລັດຖະທູດ ທີ່ປຶກສາສະຖານເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະນຳສີ່ກົມໃຫຍ່, ການນຳແຂວງຫົວພັນ, ອຳນາດການປົກຄອງເມືອງວຽງໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ວີລະພົງ ໄຊຍະນິກອນ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຫົວໜ້າກອງເລຂາຮ່ວມມືກວດກູ້ລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ໄດ້ລາຍງານແຜນການຮ່ວມມືປະຈຳປີ 2025 ຫາ 2026. ຄະນະວິຊາການກອງກວດກູ້ລະເບີດເພື່ອມະນຸດສະທຳກອງທັບປະຊາຊົນລາວ ຮ່ວມກັບຄະນະວິຊາການສູນກວດກູ້ມິນສາກົນ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ໄດ້ສົມທົບກັບຄະນະວິຊາການຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫົວພັນ ໃນການສຳຫຼວດ ແລະ ເກັບກຳຂໍ້ມູນ ນຳໄປຄົ້ນຄວ້າວາງແຜນການກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ເມືອງວຽງໄຊ ແຂວງຫົວພັນ. ເມືອງວຽງໄຊມີສາມພື້ນທີ່ ລວມເນື້ອທີ່ 38.2 ເຮັກຕາ. ພື້ນທີ່ທີ 1 ຂອບເຂດບ້ານບັກ ເປັນພື້ນທີ່ພັດທະນາ ມີເນື້ອທີ່ 15 ເຮັກຕາ. ທີ 2 ຂອບເຂດບ້ານບັກ ເປັນພື້ນທີ່ພັດທະນາຂອງກອງບັນຊາການທະຫານເມືອງວຽງໄຊ ມີເນື້ອທີ່ 8.9 ເຮັກຕາ. ທີ 3 ເຂດບ້ານນາໄກ່ ເປັນພື້ນທີ່ເຂດກະສິກຳ ທັງໝົດມີເນື້ອທີ່ 14.3 ເຮັກຕາ. ປັດຈຸບັນນີ້ມີກຳລັງເຂົ້າຮ່ວມໃນການຈັດຕັ້ງເກັບກູ້ລະເບີດຄັ້ງນີ້ຕາມແຜນການທັງໝົດ 523 ຄົນ, ເຊິ່ງລວມມີຄະນະຮັບຜິດຊອບຊີ້ນຳລວມ, ກອງເລຂາ, ພາກສ່ວນຮັບຜິດຊອບວຽກງານປ້ອງກັນ ແລະ ຄວາມປອດໄພ, ວຽກງານການເມືອງ, ພະລາທິການເຕັກນິກ, ກອງບັນຊາການທະຫານອາກາດ, ກົມພົວພັນຕ່າງປະເທດ ແລະ ອົງການປົກຄອງທ້ອງຖິ່ນ. ຫຼັງຈາກນັ້ນ ສະຫາຍ ອ່ອນ ແຜງພູວັນ ຮອງປະທານຄະນະກຳມະການປົກຄອງເມືອງວຽງໄຊ ໄດ້ກ່າວມອບດິນຊົ່ວຄາວຈຳນວນສາມຕອນ ເນື້ອທີ່ 38.2 ເຮັກຕາ ໃຫ້ກັບກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບກະຊວງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ເພື່ອປະຕິບັດວຽກງານເກັບກູ້ລະເບີດບໍ່ທັນແຕກໃຫ້ສຳເລັດຕາມແຜນການ. ສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ຍົກໃຫ້ເຫັນບາງເນື້ອໃນສຳຄັນໃນບັ້ນກ່າວເປີດພິທີວ່າ, ໃນຊຸມປີຜ່ານມາ, ພັກລັດຖະບານລາວໄດ້ເອົາໃຈໃສ່ແກ້ໄຂບັນຫາລະເບີດບໍ່ທັນແຕກ, ໂດຍຈັດເຂົ້າໃນເປົ້າໝາຍສະຫັດສະຫວັດຂອງການພັດທະນາ. ໂດຍຖືເອົາການໂຄສະນາສຶກສາໃຫ້ພົນລະເມືອງລາວຮັບຮູ້ເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກທີ່ຕົກຄ້າງ, ດຳເນີນການກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ແລະ ນຳເອົາພື້ນທີ່ໃຫ້ປະຊາຊົນໄດ້ທຳການຜະລິດ ແລະ ດຳລົງຊີວິດຢ່າງປອດໄພ ແລະ ຊ່ວຍເຫຼືອຜູ້ຖືກເຄາະຮ້າຍ, ປັບປຸງລະບົບຄຸ້ມຄອງຂໍ້ມູນຂ່າວສານ, ຄົ້ນຄວ້າພິຈາລະນາຮັບເອົາໂຄງການຊ່ວຍເຫຼືອຈາກເພື່ອນມິດ ແລະ ສາກົນ. ໃນນີ້ກະຊວງປ້ອງກັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າການຮ່ວມມືກັບກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ແກ້ໄຂບັນຫາລະເບີດບໍ່ທັນແຕກ ໄລຍະ 7 ປີທີ່ຜ່ານມາຄື ຢູ່ເມືອງຄຳເກີດ ແຂວງບໍລິຄຳໄຊ ໃນສົກປີ 2018 ຫາ 2019, ຢູ່ເມືອງແປກ ແຂວງຊຽງຂວາງ ສົກປີ 2019 ຫາ 2020 ແລະ 2020 ຫາ 2021 ຢູ່ເມືອງນາກາຍ ແຂວງຄຳມ່ວນ, ສົກປີ 2021 ຫາ 2022 ແລະ ສົກປີ 2022 ຫາ 2023 ຢູ່ເມືອງກາສີ ແຂວງວຽງຈັນ, ສົກປີ 2023 ຫາ 2024 ແລະ ສົກປີ 2024 ຫາ 2025 ຢູ່ເມືອງວຽງໄຊ ແຂວງຫົວພັນ, ເຊິ່ງສາມາດນຳເອົາພື້ນທີ່ດິນອອກຈາກບັນຫາລະເບີດບໍ່ທັນແຕກໄດ້ 212.74 ເຮັກຕາ, ທຳລາຍລະເບີດອອກຈາກພື້ນແຜ່ນດິນລາວໄດ້ 3,634 ໜ່ວຍ. ພ້ອມກັນນັ້ນ, ສູນກວດກູ້ມິນສາກົນແຫ່ງສະຫະພັນຣັດເຊຍ ໄດ້ສົ່ງຄູມາຝຶກອົບຮົມດ້ານການແກ້ໄຂລະເບີດບໍ່ທັນແຕກເພື່ອມະນຸດສະທຳ ໃຫ້ພະນັກງານນັກຮົບກອງທັບປະຊາຊົນລາວໄດ້ 164 ສະຫາຍ. ຜ່ານການປະຕິບັດແຜນການຮ່ວມມືລະຫວ່າງສອງກະຊວງປ້ອງກັນປະເທດລາວ-ຣັດເຊຍ ເຫັນວ່າປະສົບຜົນສຳເລັດດີ ແລະ ໄດ້ນຳເອົາຜົນປະໂຫຍດມາໃຫ້ປະເທດຊາດ ແລະ ປະຊາຊົນລາວຢ່າງໜ້າພາກພູມໃຈ. ສະນັ້ນ, ໃນສົກປີ 2025 ຫາ 2026 ນີ້, ສອງກຳລັງພວກເຮົາຈຶ່ງໄດ້ຮັບອະນຸມັດຈາກລັດຖະບານຂອງສອງປະເທດລາວ ແລະ ຣັດເຊຍ ມາສືບຕໍ່ກວດກູ້ ແລະ ທຳລາຍລະເບີດບໍ່ທັນແຕກຕົກຄ້າງຢູ່ເມືອງວຽງໄຊ ແລະ ເມືອງຊຳເໜືອ ແຂວງຫົວພັນ ເພື່ອປະກອບສ່ວນແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ, ປົດປ່ອຍເນື້ອທີ່ທຳການຜະລິດໃຫ້ປະຊາຊົນບັນດາເຜົ່າ ເພື່ອເຮັດໃຫ້ການດຳລົງຊີວິດຂອງປະຊາຊົນປາສະຈາກຄວາມອັນຕະລາຍຈາກລູກລະເບີດບໍ່ທັນແຕກທີ່ຕົກຄ້າງ. ຄຽງຄູ່ກັນນັ້ນ, ຍັງເປັນການປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດເປົ້າໝາຍສະຫັດສະຫວັດແຫ່ງການພັດທະນາຂອງລັດຖະບານ, ແນໃສ່ລົບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າໃຫ້ໄດ້ໃນປີ 2030. ເຫັນບໍ່ທຸກຄົນ? ເດີນທາງມາຮອດສະໜາມບິນວັດໄຕປຶບ ແລ້ວກະ ຄັນບໍ່ແມ່ນສະໜາມບິນວັດໄຕ ກໍໜ້າຈະເປັນສະໜາມບິນຂອງຫົວພັນ, ແຕ່ຕາມທີ່ເບິ່ງໜ້າຈະເປັນສະໜາມບິນວັດໄຕເນາະ. ແລ້ວກໍເດີນທາງເຂົ້າໄປສູ່ເມືອງວຽງໄຊທັນທີ, ໄປຈັດງານເນາະ, ປະຊຸມກັນ, ເປີດງານກັນຢູ່ທີ່ຖ້ຳເຂດເມືອງວຽງໄຊ. ເມືອງວຽງໄຊນີ້ເປັນເຂດທີ່ໝັ້ນ ກໍ່ໃຫ້ມີປະເທດລາວໃນປັດຈຸບັນນີ້ ມີຫຼາຍຮ້ອຍຖ້ຳຂອງຖ້ຳຜູ້ນຳ ແລະ ບັນດາຫຼາຍຮ້ອຍຖ້ຳນັ້ນ ກໍຈະມີຖ້ຳໂຮງພະຍາບານ, ຖ້ຳໂຮງງານຂອງກອງທັບ, ຖ້ຳຫ້ອງປະຊຸມ ແລະ ຄັ້ງນີ້ເຮົາກໍຈະໄດ້ເຫັນວ່າ ການປະຊຸມ, ການຈັດງານລະຫວ່າງກອງທັບລາວ ແລະ ກອງທັບຣັດເຊຍ ກໍໄດ້ຈັດຢູ່ທີ່ຖ້ຳຫ້ອງປະຊຸມ ເຊິ່ງມັນເປັນເອກະລັກແບບບໍ່ຄືໃຜໃນບົນໂລກນີ້. ທ່ານຜູ້ຊົມ FC ແຟນຄລັບ ສະຫຼຸບລວມແລ້ວກໍຄືຣັດເຊຍຂົນເອົາທະຫານມາໂດຍໃຊ້ຍົນທາງການທະຫານທີ່ລຳໃຫຍ່ທີ່ສຸດ, ຍົນລຳລຽງ, ຍົນຂົນສົ່ງນັ້ນລະ. ຂົນທະຫານມາຊ່ວຍເຫຼືອລາວຢູ່ທີ່ເຂດແຂວງຫົວພັນ ເພື່ອກຳຈັດລະເບີດທີ່ຍັງບໍ່ທັນແຕກນັ້ນເອງ. ອັນນີ້ເນາະ ຫຼາຍຄົນກໍເຂົ້າໃຈຜິດ, ໂອ້ ບໍ່ແມ່ນວ່າແກ່ຍົນ Su-30 ມາໃຫ້ລາວບໍ? ຂົນສົ່ງຍົນຂັບໄລ່ມາໃຫ້ກອງທັບປະຊາຊົນລາວ ສວນສະໜາມວັນຊາດນີ້ບໍ? ວ່າຊັ້ນເດ້, ຫຼາຍຄົນກໍຄິດໄປຕ່າງໆນານາ. ກໍຫວັງວ່າທຸກຄົນໜ້າຈະແຈ່ມແຈ້ງເຂົ້າໃຈຮຽບຮ້ອຍວ່າຣັດເຊຍມາເຮັດອີ່ຫຍັງຢູ່ຜືນແຜ່ນດິນລາວ. ສຳລັບຄລິບນີ້ກໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຄລິບໜ້າກໍແລ້ວກັນ. ສະບາຍດີ.